ລາວກໍບໍ່ໄດ້ວ່າແນວໃດຫັ້ນນະ ຄືບາງຄົນເນາະ ອັນນີ້ເວົ້າຕາມຊື່ ລາວຢູ່ຜູ້ດຽວ ບໍ່ມີພີ່ນ້ອງ ສົງສານລາວ. ຈຸດປະສົງທີ່ຍັງຢູ່ນະຕອນນີ້ເຫັນບໍ່? ສົງສານລາວບໍ່ມີພີ່ນ້ອງ. ເອົາ ພີ່ນ້ອງເອີຍ ກ່ອນອື່ນພີ່ນ້ອງກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ພົບເຈີກັນເນາະ. ບັນຍາກາດຊິຕົກກໍບໍ່ຕົກ ຝົນກໍໄດ້ແບບຊິແດດຈ້າເລີຍກໍບໍ່ນະພີ່ນ້ອງ ແບບພໍດີຄຶ້ມໆ ເງົາໆ ເງົາໆ ຢູ່ເນາະ. ເອົາ ພໍດີທາງບ່າວຕູນໄດ້ມີໂອກາດໄດ້ເຂົ້າມາທາງພີ້ແຫຼະພີ່ນ້ອງເອີຍ ຫາທາງພໍ່ຕູ້ປືນແກັບເພິ່ນອີກຮອບໜຶ່ງເນາະ. ຫຼັງຈາກທີ່ທາງບ່າວຕູນໄດ້ເຂົ້າເອົາເງິນມາມອບໃຫ້ທາງພໍ່ຕູ້ປືນແກັບເພິ່ນຈຳນວນ 200,000 ກີບ ຮອບກ່ອນນັ້ນເນາະພີ່ນ້ອງເນາະ. ແລ້ວກະພໍດີທາງບ່າວຕູນກໍໄດ້ມີໂອກາດໄດ້ພົບເຈີກັບທາງເມຍອະດີດວ່າຊັ້ນຊະ ໃຊ້ຄຳນີ້ຊະ ອະດີດເກົ່າ ອະດີດເມຍເກົ່າພໍ່ຕູ້ປືນແກັບ ທີ່ນ້ອງຫຍັງກໍພີ່ນ້ອງເອີຍ ນ້ອງຫວຍບໍ່ ນ້ອງຫວຍບໍ່ ອີ່ຫຍັງປະມານນີ້ແຫຼະ ຊື່ນ້ອງເພິ່ນກໍໄດ້. ຊຶ່ງອັນນີ້ສ່ວນຕົວບ່າວຕູນພີ່ນ້ອງເອີຍ ແລ້ວກະທາງ FC ເນາະ ຫຼາຍຜູ້ຫຼາຍຄົນທີ່ເພິ່ນໄດ້ເບິ່ງໄດ້ຊົມຄລິບນັ້ນພີ່ນ້ອງເອີຍ ທີ່ທາງບ່າວຕູນ ບ່າວໄລ ບ່າວບຸນ ວັນປ່າ ສຳພາດເພິ່ນມື້ນັ້ນແຫຼະເນາະ ແລະໃຫ້ທາງບ່າວບຸນເປັນຄົນສຳພາດ ພູດຄຸຍຖາມທີ່ມາທີ່ໄປຂອງເພິ່ນນັ້ນແຫຼະພີ່ນ້ອງເນາະ ເປັນຈັ່ງໃດມາຈັ່ງໃດ ຈັ່ງໄດ້ມາໄດ້ກັບທາງພໍ່ຕູ້ປືນແກັບນີ້. ແລ້ວບັດນີ້ນ້ອງເພິ່ນກໍເລົ່າສູ່ຟັງນະພີ່ນ້ອງ ແລ້ວກໍເວົ້າສູ່ຟັງວ່າເປັນແບບໃດມາແບບໃດ. ແລ້ວບັດນີ້ລະກໍໄດ້ຮູ້ລະວ່າທີ່ມາທີ່ໄປແບບໃດເນາະ. ທາງບ່າວບຸນກໍໄດ້ຖາມ ແລ້ວບັດນີ້ລະ ຫຼັງຈາກທີ່ທາງບ່າວຕູນໄດ້ນຳຄລິບນັ້ນລົງເນາະ ແລ້ວກະ FC ສ່ວນຫຼາຍເພິ່ນກໍ ໂອ້ ບ່າວຕູນໄດ້ນິໄສນ້ອງເພິ່ນຄືເວົ້າດີເວົ້າມ່ວນແທ້ ວ່າຈະເປັນຜູ້ຫຼັກຜູ້ໃຫຍ່ຄັກແທ້ວ່າຊັ້ນເນາະ. FC ເພິ່ນຊື່ນຊົມຫຼາຍເດ້ພີ່ນ້ອງເອີຍເນາະ. ສ່ວນໂຕບ່າວຕູນກໍຍັງວ່າ ແບບເປັນຜູ້ໃຫຍ່ຫັ້ນນະພີ່ນ້ອງເນາະ ແບບວ່າຮູ້ຈັກ ຈັກເວົ້າຈັກວ່າຈັ່ງຊີ້ນະເນາະ. ເປັນຈັ່ງໃດຄືຈັ່ງວ່າໄດ້ ອັນ ພໍ່ຕູ້ຄືຈັ່ງວ່າໄດ້ປະເມຍລາວວ່າຊັ້ນເນາະ. ອັນນີ້ບ່າວຕູນກໍບໍ່ຂໍເອີ່ຍເຖິງຊະເນາະ ເພາະວ່າມັນຄອບຄົວເພິ່ນວ່າຊັ້ນຊະເນາະ. ມີແຕ່ວ່າເຮົາຊິເຂົ້າໄປຢ້ຽມຢາມຖາມຂ່າວນ້ອງເພິ່ນກ່ອນເນາະ. ແລ້ວກໍຊິພູດຄຸຍ ແລ້ວກໍຊິຖ່າຍທຳເບິ່ງໃນເຮືອນຫຼັງນີ້ພີ່ນ້ອງເອີຍ ທີ່ນ້ຳພັກນ້ຳແລງທີ່ທາງນ້ອງເພິ່ນຫາ ແລ້ວກໍມັນນີ້ແຫຼະ ຈົນໄດ້ເຮືອນຫຼັງນີ້ພີ່ນ້ອງເອີຍເນາະ. ແລ້ວກໍແບບເອົາເຫື່ອເອົາແຮງລົງໄປສູ້ຢູ່ທາງຝັ່ງໄທຈັ່ງຊີ້ນະພີ່ນ້ອງເນາະ. ເຮັດງານເຮັດການໄດ້ມາກໍສ້າງເຮືອນສ້າງຊານຢູ່ເນາະ. ອັນນີ້ບ່າວຕູນຖືວ່າພໍ່ຕູ້ລາວນີ້ ຖືວ່າຍັງໂຊກດີລະ. ເປັນຫຍັງຈຶ່ງວ່າໂຊກດີຕິພີ່ນ້ອງເອີຍ? ປະກັນແລ້ວກໍແບບຍັງເວົ້າ ຍັງອັນນັ້ນກັນ ແບບວ່າຄືຄົນບໍ່ໄດ້ປະນີ້ນະ. ແຕ່ວ່າຄືບາງຄົນເນາະພີ່ນ້ອງເນາະ ອັນນີ້ເວົ້າເຖິງຄືບາງຄົນນີ້ແບບ ຖ້າວ່າໄດ້ປະຢ່າຮ້າງກັນໄປແລ້ວນີ້ ໂອ້ຍ ບາງຄົນນີ້ແມ້ແຕ່ໜ້າກໍຍັງບໍ່ຢາກແນມ ແບບວ່າເຮັດໃສ່ລາວຫັ້ນນະພີ່ນ້ອງເນາະ. ແມ້ແຕ່ໜ້າກໍຍັງບໍ່ຢາກແນມ ຄືເວົ້າຫັ້ນແຫຼະ. ແລ້ວບັດນີ້ແຫຼະ ລາວກໍປົກກະຕິແຫຼະ ເຫັນແລ້ວກໍແບບນິໄສດີນະພີ່ນ້ອງເອີຍເນາະ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນອີກຮອບໜຶ່ງເນາະ. ຄືຈັ່ງໄດ້ຍິນຂ່າວວ່າຢາກເຫັນລາວວ່າມື້ນີ້ບໍພີ່ນ້ອງເອີຍ ວ່າຈະລົງໄປໄທ ມື້ນີ້ຫຼືມື້ອື່ນແຫຼະ ວ່າຊິລົງໄປໄທວ່າຊັ້ນ ຊິລົງໄປສູ້ງານຕໍ່ວ່າຊັ້ນເນາະ. ຄືຈັ່ງວ່າລາວຊິເອົາລູກລາວລົງໄປນຳບາດນີ້ຫັ້ນນະພີ່ນ້ອງເນາະ. ໄປ ດຽວເຂົ້າໄປເບິ່ງນຳກັນພີ່ນ້ອງເອີຍເນາະ. ມາ ບາດນີ້ພີ່ນ້ອງເອີຍ ພົບເຈີກັນເດີພີ່ນ້ອງເດີ. ເອົາ ສະບາຍດີເດີ ທາງສາວຫ້ວຍເນາະ. ແມ່ນ. ຫ້ວຍນ້ຳໄຫຼນີ້ບໍ່? ແມ່ນ. ເອົາ ພົບເຈີກັນອີກຮອບໜຶ່ງ. ຂໍອະນຸຍາດໜີບໄມແດ່ ຢ້ານວ່າບໍ່ໄດ້ຍິນຊັ້ນດອກ. ຮ້ອນເນາະ ມື້ນີ້ກໍໄດ້. ແມ່ນ. ບໍ່ໄດ້ໄປທາງໃດບໍ່? ໄປນາ ຫາກະມານີ້. ໄປນາ ດຳນາບໍ່? ເຂົາເຈົ້າດຳ ແຕ່ຂ້ອຍໄປຊື້ແນວກິນໃຫ້ເຂົາ ໄປທາງນັ້ນ ໄປກວດລູກສາວ. ເອົ້າ ເປັນຫຍັງນະ? ມັນຍ່ຽວແລ້ວມັນເຈັບ. ໄປກວດມັນໄດ້ຢາສອງກ່ອງ ເຂົາວາງໃຫ້. ເບິດເທົ່າໃດນະ? 200,000. 200,000. ເພິ່ນວ່າເປັນຫຍັງ? ຈັກເປັນຕຸ່ມເປັນຫຍັງນີ້ແຫຼະ ຫຼິ້ນຂີ້ຕົມ. ໂອ້ ເຂົາໃຫ້ກິນນ້ຳຫຼາຍ ແລ້ວກິນຢານະກໍດີ ເຂົາວ່າບໍ່ໄດ້ບາດຫຼາຍ. ໃສຄືໄດ້ຍິນຂ່າວ ຄືຈັ່ງວ່າຊິລົງໄປໄທຊັ້ນບໍ່? ຊິລົງຍັງປະມານ 5 ມື້. ກັບກ່ອນແລ້ວບໍ່ໄດ້? ໂອ້ ນ້ອງຮູ້ ເຊໂນພຸ້ນ. ເຊໂນພຸ້ນນະ. ເຊໂນ. ມີວຽກເດ້. ບໍ່? ມີວຽກ. ເມຍໂທຕາມ. ເອົາ ເດີນທາງປອດໄພວ່າໄດ້ ດຽວລົງນຳຫຼັງ. ແມ່ເພິ່ນໃຫ້ໄປເຮັດວຽກໃຫ້. ໂອເຄ ໂອເຄ ໄປເດີນທາງປອດໄພ. ໄດ້ຂຶ້ນມາພ້ອມກັບທາງບ່າວໄລ ແລະ ອາຈານລາວນຳແດ່ ພີ່ນ້ອງເອີຍ ສອງສາມຄົນມື້ນີ້ກໍໄດ້ເນາະ. ຈຳຂ້ອຍໄດ້ຢູ່ບໍ່? ມື້ນັ້ນໃຜໃສ່ແວ່ນມື້ນັ້ນ? ງານ ຈຳກັນບໍ່ໄດ້ບາດນີ້. ເຈົ້າແມ່ນບໍ່? ຈຳບໍ່ຕູນບໍ່ໄດ້ແລ້ວບາດນີ້ພີ່ນ້ອງເອີຍ. ກໍຂ້ອຍນີ້ແຫຼະ ໃສ່ແວ່ນນັ້ນເນາະ. ໃຫ້ໃສ່ອີກບໍ່? ໃສ່ແວ່ນໃຜຈຳໄດ້? ຈຳບໍ່ໄດ້ຕິ. ເອົາ ຄືຈັ່ງວ່າເຫັນຊິລົງໄປໄທ ຄືຈະວ່າມື້ນີ້ຊັ້ນບໍ່? ແລ້ວເປັນຈັ່ງໃດ ຄືຈັ່ງວ່າບໍ່ໄດ້ໄປ? ອີນ້ອຍເປັນໄຂ້ແລ້ວ ນາຍັງບໍ່ແລ້ວ ຍັງບໍ່ລົງ. ຍັງດຳບໍ່ແລ້ວຢູ່ນານະ? ນາໂຄກ ຊ່ວຍເຮັດເພີ່ມອີກ. ນານັ້ນແລ້ວແລ້ວ ນານັ້ນຈ້າງເຂົາດຳ ມື້ນັ້ນ 25 ຄົນ. ມື້ນັ້ນກໍ 17 ຄົນ ແລ້ວແລ້ວ ເຮັດເພີ່ມນາໂຄກ. ບໍ່? ເຮັດໝົດເລີຍ. ໃຫ້ເຂົາເຮັດໝົດເລີຍ. ຢູ່ກໍຢູ່ຫຼ້າໆ. ມັນກໍຊິໄດ້ຫຼາຍແລ້ວເຂົ້າປີນີ້. 70 80 ເທົ່ານັ້ນ. ບໍ່? ກໍພໍກິນ. ໃຜເຮັດບໍ່ໄດ້ເຮັດເນາະ. ຢູ່ຫຼ້າໆ. ເປັນນາເຈົ້າເອງບໍ່ ຫຼືວ່າເຮັດນາເຂົາເຈົ້າ? ນາເຂົາເຈົ້າຢູ່ໃນເມືອງ ນາລຳທູນ ນາຊາວເລີຍ. ເພິ່ນບໍ່ເຮັດ. ເຮັດຫຼາຍປີແລ້ວ ໄດ້ 20 30 ປີແລ້ວມັ້ງ ແຕ່ຂ້ອຍຍັງນ້ອຍເຮັດ. ບໍ່? ຂາຍປາຢູ່ນີ້ເດ້ ເຂົາບໍ່ເຮັດດອກ. ເຂົາມີເງິນ ເຂົາລວຍ ເຂົາໃຫ້ຂ້ອຍເຮັດ. ໃຫ້ເຈົ້າເຮັດປານນີ້ ແຕ່ວ່າບັດພໍຮອດລະດູເກັບກ່ຽວແລ້ວກະແບ່ງກັນເບາະ ເພິ່ນເອົາຄ່ານາເບາະ? ໃຫ້ເພິ່ນ 10 ເປົາ ບາງເທື່ອກໍຫ້າເປົາ ກໍເພິ່ນບໍ່ເອົາເດ້. ບໍ່ເອົາ ເຂົາບໍ່ໄດ້ອຶດເຂົ້າກິນ. ບາງເທື່ອເຂົາເອົາ ບໍ່ເອົາກໍປະຢູ່ຫັ້ນ. ໂອ້ ເພິ່ນເອົາຢູ່ ແຕ່ວ່າເຮົາແບ່ງຢູ່ ແຕ່ວ່າເພິ່ນບໍ່ເອົາ. ບໍ່ເອົາກໍປະຢູ່ຫັ້ນ ເອົາໄວ້ໃຫ້ເຂົາກິນ. ບໍ່? ເອົາ ກໍມີແຕ່ວ່ານີ້ແຫຼະ ອັນເຮົາກໍໄຄກວ່າເຮົາຢູ່ຊື່ໆ ຄືວ່າແຫຼະເນາະ. ແມ່ນ. ແບບນາເຈົ້າເອງເດ້ຊະ? ນາເຈົ້າຂ້ອຍຢູ່ພີ້ ນາເຈົ້າຂ້ອຍບໍ່ໄດ້ເຮັດ. ບໍ່ໄດ້ເຮັດ. ປະເລີຍ ບໍ່ໄດ້ເຮັດ. ອ້າວ ບັດນາເຈົ້າຂອງເພິ່ນບໍ່ເຮັດ. ເຮັດນາເຂົາເຈົ້າ. ເຮັດນາເຂົາເຈົ້າ. ມັນເປັນຈັ່ງໃດຈັ່ງບໍ່ເຮັດນາເຈົ້າຂອງ? ຍັງບໍ່ໄດ້ບຸກເບີກມັນ ຍັງນາຕົວເກົ່າ ນາຂຸດແບບແຕ່ກີ້ຫັ້ນ ເປັນປ່າ ບໍ່ມີໃຜຖາງມັນ. ໂອ້ ຖາງມັນກໍເຮັດໄດ້ຢູ່ປະມານ 20 ເປົານີ້ແຫຼະ. ຖ້າເຮັດໃໝ່ກໍໄດ້ແຫຼະ. ແຕ່ວ່ານາເຂົາເຈົ້ານີ້ມັນເປັນໄຮ່ເປັນຄັນຫຍັງຮຽບຮ້ອຍແລ້ວ. ກໍເລີຍໄປເຮັດຢູ່ພຸ້ນ. ແມ່ນ. ເອົາ ໄຄກວ່າຢູ່ຊື່ໆ ພີ່ນ້ອງເອີຍ ພໍໄດ້ກິນເນາະ ແຕ່ລະປີເນາະ. ແມ່ນ. 60 70 ນີ້ກໍ ໂອ້ ລຳພັງກິນຊື່ໆ ນີ້ກຸ້ມຢູ່ພີ່ນ້ອງ. ຄຳວ່າຂາຍນີ້ ຫ້ວຍ 100 200 ກໍບໍ່ພໍ ຄືວ່າຫັ້ນແຫຼະ. ຄຳວ່າກິນຊື່ໆ ນີ້ໄດ້ຢູ່ເນາະ. ແມ່ນ. ແລ້ວບັດນີ້ນີ້ຊິຖ້າລູກສາວເຊົາກ່ອນບໍ່ ແລ້ວຈັ່ງຊິລົງໄປໄທນັ້ນນະ? ລົງເລີຍ ຕອນແລງໄປນອນຢູ່ໃນເມືອງ ນອນເຊໂປນ ພານອນຢູ່ພຸ້ນສອງສາມມື້. ໄດ້ຫ້າມື້ ນອນຫາຂັດຜິວກ່ອນ. ຫາຂັດຜິວ. ດຳ. ຜິວມັນດຳໂພດ. ມັນໄໝ້ໝົດໜ້າ. ໂອ້ຍ ແຕ່ວ່າໜ້າແລງເດ້ພີ່ນ້ອງເອີຍ. ໜ້າໄໝ້ໝົດເລີຍ. ໜ້າບາງເນາະ. ໂຍ ຂອງແນວອັນນັ້ນໂພດ ຕາກແດດແລ້ວບັດບໍ່ຫາແນວຄຸມເວາະ. ມັນກໍໄໝ້ແຫຼະ ຄືວ່າຫັ້ນແຫຼະ. ຢ່າມັນດອກ. ດຽວມັນລົງໄປໄທພຸ້ນ ມັນກໍຂາວເອງມັນດອກ. ລົງໄປຢູ່ຮ້ານອາຫານລາວຫວາ? ຢູ່ບ່ອນເກົ່າບໍ? ແມ່ນ. ເຈົ້າລາຂຶ້ນມາໄດ້ຈັກທິດແລ້ວນີ້? ມາຕັ້ງແຕ່ວັນທີ 1 ແຕ່ວັນທີ 1 ນີ້ ໄດ້ຮອດເດືອນ ນີ້ກໍຊິເກືອບເບິດເດືອນເດ້ນີ້ເນາະ. ມາແຕ່ລະເທື່ອສາມມື້. ບັດມາຮອບນີ້ ມາຮອບນີ້ກໍດົນແທ້. ຂີ້ຄ້ານໄປ ຂີ້ຄ້ານໄປ ຕ່າງພັກ ບໍ່ໄດ້ດົນ ບໍ່ໄດ້ດົນ ເພື່ອຊິເມືອກໍໄດ້ ມາແລ້ວກໍຢູ່ພຸ້ນ ບັດຢູ່ພຸ້ນເປັນປີ ປີປາຍ ໄປປີປາຍແລ້ວ ປີກັບ 5-6 ເດືອນເພື່ອຊິມາ. ກໍຢູ່ ຈົນໄປ ຈົນບໍ່ໄດ້ມາອີກ. ດົນເຕີບແລ້ວຊິໄດ້ມາອີກບັດນີ້ເນາະ. ບໍ່ຢາກມາຍາມໃດກໍມາໄດ້ ແຕ່ບໍ່ຢາກເມືອຊື່ໆ. ກໍບໍ່ຕິດອກພີ່ນ້ອງ ແບບວ່າ ອັນນີ້ໃນການໄປການມານີ້ກໍຄ່າໃຊ້ຈ່າຍມັນກໍຫຼາຍແດ່ເນາະ. ໃນກໍຢ້ານລົດລາງ ຄ່າລົດຄ່າລາງຫັ້ນນະພີ່ນ້ອງ. ເດີນທາງ ເດີນທາງນີ້ໄປກັບ ບັດແນ່ນອນລະເນາະ ເສຍຄ່າໃຊ້ຈ່າຍ ແຕ່ມັນກໍຄືເວົ້າຫັ້ນແຫຼະ ຖ້າວ່າບໍ່ຈຳເປັນດີໆ ກໍແມ່ນບໍ່ໄດ້ມາ. ຄືຂ້ອຍລົງໄປແຕ່ກີ້ກໍຄືກັນເດ້ ເຄີຍລົງໄປເຮັດງານຢູ່ໄທ ກໍຄຳບໍ່ມີວຽກຈຳເປັນຢູ່ບ້ານນີ້ກໍບໍ່ໄດ້ຄ່ອຍໄດ້ມາ. ສ່ວນຫຼາຍນີ້ກໍວ່າມາກໍມາແບບມີວຽກບໍ່ ຫຼືວ່ານູ້ນນີ້ນັ້ນນະພີ່ນ້ອງເອີຍ. ກໍວ່າເຮົາໄດ້ເຮັດຢູ່ພຸ້ນໄດ້ຢູ່ ແລ້ວກໍມັນກໍພໍຢູ່ເນາະ ຢູ່ໄປ. ຢູ່ເທົ່າໃດຈະຢູ່? ຊ່ວງ ເອົາຕອນໃດ? ຕອນເປັນໄວລຸ້ນບໍ່? ແລ້ວແຕ່ລະ ຕອນໃດ. ຄຳຕອນເປັນໄວລຸ້ນນີ້ກໍ ໂອ້ ກໍໄປເຮັດຫຼາຍໝ່ອງຢູ່ ກໍແຖວໃນກຸງເທບນະ. ຫຼັງຈາກທີ່ໄດ້ ຢູ່ແຖວລະຍອງ ບໍ່ໄດ້ຢູ່ແຖວກຸງເທບ. ຫຼັງຈາກທີ່ໄດ້ລູກໄດ້ເມຍ ລືມຫຍັງຫັ້ນນະ? ເດ້ ອັນ ເນັດເບິດ ໃຫ້ອາຈານເຕີມເງິນເຂົ້າໃຫ້. ມັນ ໂຕນີ້ມັນບໍ່ມີເນັດ. ຢ້ານບໍ່ທັນແນ່ເນາະ. ໂອເຄ ໂອເຄ ໂດຍ ເດີນທາງປອດໄພ. ເອົາ ຕໍ່ກັນໜ້ອຍໜຶ່ງ ຖ້າຫາກວ່າມາຖາມຕອນເຖິງມີຄອບມີຄົວນີ້ກໍນີ້ແຫຼະ ມາຢູ່ຈັງຫວັດລາດຊະບູລີ. ເຄີຍໄປຢູ່ຢູ່ບໍ່? ບໍ່. ແຖວອຳເພີໂພທາລາມນີ້? ບໍ່ ບໍ່ ເຄີຍຢູ່ນະຄອນປະຖົມ ແລ້ວກໍມາຢູ່ລະຍອງເທົ່ານັ້ນ. ຢູ່ນະຄອນປະຖົມ. ແມ່ນ ຢູ່ນະຄອນປະຖົມ ແລ້ວກໍຍ້າຍແຕ່ພຸ້ນ ຢູ່ແຖວບາງເລນ ຍ້າຍແຕ່ບາງເລນມາລະຍອງ. ນະຄອນປະຖົມແຖວບາງເລນບໍ່? ໂອ້ ຂ້ອຍກໍເຄີຍຢູ່ເດ້ແຖວນັ້ນນະ ຢູ່ແຖວພຸດທະມົນທົນສາຍ 4 ສາຍ 5 ນີ້. ແມ່ນ ແຕ່ໄວລຸ້ນເດ້ໂຕນີ້. ຢູ່ສວນກ້ວຍໄມ້ດອກວ່າພີ່ນ້ອງເອີຍ ແຕ່ກ່ອນຫັ້ນນະ ບ່າວທົນກໍເຄີຍຢູ່ຢູ່ ມັນລົງໄປເຮັດຢູ່ໝ່ອງເກົ່າ. ຄືຈັ່ງວ່າລາໄດ້ດົນແທ້ຮ້ານອາຫານນີ້. ຫຶ? ຄືລາໄດ້ດົນແທ້ ຊິເຂົ້າເດືອນແລ້ວ. ອີຫຍັງ ລາເຮັດວຽກນະ? ຄົນຫຼາຍເລີຍ. ບໍ່? ເຂົາບໍ່ເປັນຫຍັງ ເຂົາບໍ່ຮ້າຍ. ໂອ້ ໄດ້ເດືອນໜຶ່ງ ລາໄດ້ເດືອນໜຶ່ງ ເຕັມທີ່ເລີຍ. ເດືອນໜຶ່ງແລ້ວກໍເມືອ. ໄຄຢູ່ ເຂົາວ່າມັນໄດ້ຫຼາຍແນວນັ້ນ ຫາກຊວນຫຼາຍໃນຫ້ວຍ ທິດໜຶ່ງນີ້ກໍວ່າສຸດຍອດໄດ້ເດ້ພີ່ນ້ອງເອີຍເນາະ. ເຊື່ອຊາທີ່ບ່າວຕູນເຄີຍຢູ່ຫັ້ນນະ ເຄີຍເຮັດມານັ້ນນະ ງານຮ້ານອາຫານ. ເຮັດຫຍັງ? ຮະ? ພຸ້ນ ບໍ່ລະ. ກັບພໍ່ຕູ້ບໍ່? ໂອ້ຍ ຫຼາຍຜູ້ຫຼາຍຄົນກັນນີ້ແຫຼະ FC ຜູ້ເພິ່ນໄດ້ເບິ່ງໄດ້ຊົມໃນຄລິບເຈົ້າ ທີ່ທັງບ່າວຕູນຖ່າຍມື້ນັ້ນແຫຼະພີ່ນ້ອງ ກັບບ່າວບຸນບ້ານປ່າ ບ່າວໄລເນາະ ທີ່ໄດ້ພູດຄຸຍໄດ້ລົມ ແລ້ວກະເພິ່ນກະຊົມເຂົ້າມາຫຼາຍ ກ່ຽວກັບກິລິຍາມາລະຍາດໃນການເວົ້າການວ່າ ກະຖືວ່າເປັນຜູ້ໃຫຍ່ແລ້ວຮູ້ຈັກຄວາມຫັ້ນນະພີ່ນ້ອງເນາະ. ນະ ປັດຈຸບັນນີ້ຈັກປີແລ້ວ? ກໍ 26 27 26 27 ປີແລ້ວ. ກະຍັງເປັນນ້ອງ ຍັງເປັນນ້ອງບ່າວຕູນຢູ່. ເຈົ້າຈັກປີ? 31 32. ລຸ້ນຈັກປີ? ລຸ້ນ 3-4 ປີເນາະ. 4-5 ແມ່ນ ປີ. ເຈົ້າ 27 ບໍ່ ຫຼື 26? 27 26. ເວົ້າກະເວົ້າ ໄດ້ 27. ເວົ້ານີ້ແຫຼະ ຈັ່ງຊິໄດ້ໄລ່ຖືກຫັ້ນນະ. 26 27 ຢູ່ເນາະ. ຄຳ 27 ເດີຊິໄລ່ໃຫ້ນີ້ 27 28 29 30 31 32 ລື່ນຢູ່ 5 ປີ. ໂອ້ຍເນາະ ເຈົ້າກໍໄດ້ ຄຳເຈົ້າອັນ 26 ນີ້ຊິລື່ນ 6 ປີ. ເພິ່ນຊົມວ່າ ກໍວ່າ ກະແບບຮູ້ຈັກເວົ້າຈັກວ່າ ແບບຮູ້ຈັກໃຫ້ກຽດຊຶ່ງກັນແລະກັນ ທີ່ນັ່ງຖາມນີ້ແຫຼະ ກ່ຽວກັບທາງອະດີດວ່າຊັ້ນຊະເນາະ. ໃຫ້ເວົ້າຈັ່ງຊີ້ຊະພີ່ນ້ອງເອີຍ ອະດີດ ອັນນີ້ກໍຄືອະດີດເມຍເກົ່າຂອງທາງພໍ່ຕູ້ນີ້ ພໍ່ຕູ້ປືນແກັບນີ້ແຫຼະ. ເຈົ້າຮູ້ຢູ່ວ່າລາວໄລ່ມາແຕ່ໃສ ພໍ່ຕູ້ປືນແກັບນີ້? ຈັກ. ບໍ່ຮູ້ ລາວກໍນີ້ ບໍ່ມີຜູ້ປາກຜູ້ເວົ້ານຳ. ພໍ່ເພິ່ນບໍ່ໃຫ້ໄປ. ໂອ້ ພໍ່ຕູ້ປືນແກັບບໍ່ໃຫ້ໄປ. ລາວກໍພໍໄດ້ລູກເດ້ ພໍໄດ້ລົມໄດ້ເວົ້ານຳແດ່. ຫຼິ້ນແຕ່ຢູ່ຫັ້ນແຫຼະ ໝົດມື້ ໝົດມື້ຢູ່ກັບພໍ່. ບໍ່ຕິແຫຼະເນາະ. ເອົາ ກໍຄືທາງບ່າວຕູນເວົ້າແຫຼະພີ່ນ້ອງເອີຍ ແບບວ່າເປັນຫຍັງເຂົາເຖິງວ່າອັນນີ້ FC ເພິ່ນຈັ່ງວ່າຍ້ອງເຈົ້າ ແບບວ່າຕາມທີ່ບ່າວຕູນເຄີຍເຫັນມາແຕ່ລະເຂດແຕ່ລະຄົນນະນະພີ່ນ້ອງ ແບບວ່າ ອັນນີ້ເວົ້າຂໍໂທດນະ ແບບວ່າປະຢ່າຮ້າງກັນແລ້ວແຫຼະ ແບບທັງໆທີ່ຜູ້ເມຍນີ້ແບບວ່າກໍບໍ່ເຄີຍນອກໃຈລູກໃຈຜົວຈັ່ງຊີ້ ແຕ່ວ່າທັງນີ້ແລະທັງນັ້ນນີ້ ເຫດມັນເກີດນີ້ແມ່ນທາງພໍ່ຕູ້ນີ້ແມ່ນບໍ່? ແມ່ນ. ທີ່ວ່າລາວນອກໃຈເຈົ້າແລ້ວເອົາເມຍປະເຈົ້າຫັ້ນເດ້ ແມ່ນບໍ່? ແມ່ນ. ແລ້ວວັນນີ້ລະເຮັດໃສ່ລາວປານນີ້ແຫຼະ ແລະລາວກໍຍັງແບບວ່າບໍ່ໄດ້ຖືໂທດໂກດເຄືອງ ແບບວ່າແບບປະແລ້ວກໍແບບຄືບໍ່ໄດ້ປະນີ້ ແບບພູດຄຸຍແລ້ວກໍເວົ້ານຳກັນຈັ່ງຊີ້ແຫຼະພີ່ນ້ອງເອີຍ. ລາວກໍບໍ່ໄດ້ວ່າແນວໃດຫັ້ນນະ ຄືບາງຄົນເນາະ ອັນນີ້ເວົ້າຕາມຊື່ ລາວຢູ່ຜູ້ດຽວ ບໍ່ມີພີ່ນ້ອງ ສົງສານລາວ. ຈຸດປະສົງທີ່ຍັງຢູ່ນະຕອນນີ້ເຫັນບໍ່? ສົງສານລາວບໍ່ມີພີ່ນ້ອງ. ໂອ້ຍ ຄືເວົ້າເຖິງກໍຄືທາງເຮົານີ້ແບບວ່າ ແຕ່ວ່າມີໝູ່ມີເພິ່ນກໍບໍ່ໄດ້ວົນໃດ ບາງຄົນນະນະ. ບາງຄົນນະ ແບບວ່າເຮັດໃສ່ເພິ່ນປານນີ້ເດ້ ແມ້ແຕ່ໜ້າເຂົາກໍຍັງບໍ່ຢາກເບິ່ງ ຄືເວົ້າຫັ້ນແຫຼະ. ແຕ່ອັນນີ້ກໍຍອມຮັບວ່າທາງເຈົ້າກໍຖືວ່າແບບໃຈກວ້າງຫັ້ນນະ ຈິດໃຈກວ້າງ ແບບວ່າແບບບໍ່ຮ້າຍບໍ່ຄຽດວ່າຊັ້ນຊະ ກໍຍອມຮັບຢູ່. ສາເຫດທີ່ວ່າລາວນັ້ນນຳດູຕົນທາງພໍ່ຕູ້ນີ້ ເຫັນລາວເວົ້າຊຸດກ່ອນນັ້ນ ລາວວ່າອັນດິນທີ່ປຸກເຮືອນຢູ່ນີ້ ປີຊິມານີ້ກໍວ່າເຂົາຊິໝວຍລາວຢູ່ແລ້ວຊັ້ນບໍ່? ແມ່ນ ເດືອນ 12 ບໍ່ ຫຼືເດືອນ 1 ເຂົາວ່າຢູ່. ບໍ່? ໃຫ້ລາວໄປຢູ່ໃສບາດນີ້? ຈັກນຳລາວ. ໂອ້ຍ ພີ່ນ້ອງເອີຍ. ຈັກລາວ ລາວໄດ້ຂໍນຳພໍ່ແມ່ພຸ້ນລະ ດິນເຂົາ ຖ້າລາວຢາກຢູ່ພີ້ກໍ ຂໍນຳໃຜນະ? ພໍ່ແມ່ຂ້ອຍ. ຖ້າສົມມຸດວ່າ ຊຸດເຂົາ ຖ້າສົມມຸດວ່າລາວມາຂໍພໍ່ແມ່ ພໍ່ແມ່ເຈົ້າໃຫ້ນີ້ແມ່ນລາວໄດ້ຢູ່ເນາະ? ລາວມາຕັ້ງບ່ອນໃດກໍຕັ້ງ ໃນດິນຈຸຂ້ອຍໝົດ ໄປຮອດພຸ້ນ. ແມ່ນບໍ່? ແມ່ນໝົດເລີຍ ໄປພຸ້ນເລີຍ. ຍາວລົງຮອດພຸ້ນ. ອັນນີ້ກໍເຮືອນນ້ອງອີ່ເພາະ ເຮືອນແປນນີ້ເຂົາຕັ້ງໄວ້ຊື່ໆ. ບໍ່ມີຜູ້ຢູ່ບໍ່? ອໍ ແລ້ວກໍຍາວຮອດພຸ້ນບໍ່ ທາງນັ້ນກໍໄດ້? ຍາວຮອດພຸ້ນ. ອັນນີ້ກໍແມ່ນ ຂ້າງນີ້ຍາວຮອດພຸ້ນ. ໂອ້ ແມ່ເຖົ້າລາວກໍໃຈດີເດ້ພີ່ນ້ອງເອີຍ ໃຈດີເດ້. ເປັນຫຍັງຈຶ່ງວ່າໃຈດີເດ້ເນາະ? ຖ້າສົມມຸດວ່າເພິ່ນໃຫ້ຍ້າຍອອກຈາກຫັ້ນ ລາວຊິມາ ຄຳວ່າຂໍຢູ່ນີ້ ຄຳລາວ ແມ່ລາວໃຫ້ນີ້ ແມ່ນໄດ້ຢູ່ນີ້ຫັ້ນນະ. ຢູ່ກັບລູກລາວ ລູກໃຫຍ່ມື້ໜ້າເນາະ. ຢູ່ອີ່ດອຍ. ເພາະວ່າລາວກໍມີ ເມືອເຊໂນກໍບໍ່ມີບ່ອນຢູ່ເລີຍເດ້. ເພາະວ່າລາວກໍມີຄອບ ມີລູກນຳກັນໜຶ່ງຄົນວ່າຊັ້ນຊະ ຄືເຫັນແຫຼະ ລູກລາວກໍຊິສ່ຳນ້ອງທີໜຶ່ງນີ້ແຫຼະ ສ່ຳລູກບ່າວຕູນນີ້ແຫຼະ ປະມານຈັກປີເກາະ 5 ປີ. 5 ປີ ຊິເຂົ້າ 6 ປີ. 5 ປີປາຍ. 5 ປີປາຍ. ເກີດເດືອນໃດນະ? ຈັກລືມ ໃບນັ້ນຢູ່ນຳພໍ່ມັນບໍ່ ຫຼືຢູ່ນຳໃຜ. ປີດຽວແຕ່ຄົນລະເດືອນພີ່ນ້ອງເອີຍ. ອາດຈະຄົນລະເດືອນລະ ເພາະວ່າມັນ 5 ປີປາຍຄືກັນ ລູກບ່າວຕູນກັບນ້ອງທີໜຶ່ງກໍ 5 ປີປາຍຄືກັນ. 5 ປີປາຍ. ຖ້າລື່ນກໍລື່ນເດືອນເທົ່ານັ້ນ. ລື່ນເດືອນ. ປີດຽວກັນຫັ້ນນະ. ເອົາ ກໍຖືວ່າອັນນີ້ຊິເປັນເຮືອນຊານລານແປ້ນ ດຽວບ່າວຕູນຊິພາເບິ່ງອ້ອມໆ. ນີ້ກໍເປັນນ້ຳພັກນ້ຳແລງທີ່ທາງສາວຫ້ວຍເພິ່ນຫາລົງໄປໄທ. ຈັກປີກໍເຈົ້າລົງຢູ່ພຸ້ນນະ? 3 ປີ. 3 ປີ. ຕອນເຈົ້າລົງນີ້ເຮືອນຫຼັງນີ້ກໍຍັງບໍ່ທັນໄດ້ປຸກບໍ່ ຫຼືວ່າປຸກແລ້ວ? ປຸກແລ້ວ ປຸກກັບເຖົ້ານະ. ອໍ ປຸກກັບ ປຸກແລ້ວ ແຕ່ຍັງບໍ່ແລ້ວ ບໍ່ໄດ້ໃສ່ປະຕູ ບໍ່ໄດ້ເທຄານ ຍັງບໍ່ໄດ້ແລ້ວ ຍັງບໍ່ໄດ້ເຮັດ ໂຕນີ້ຍັງບໍ່ໄດ້ເກາະ. ຍັງບໍ່ໄດ້ເຮັດຫຍັງເລີຍນະ. ຂ້ອຍເຮັດໝົດ ກະໂຫຼະກະໂຫຼຂ້ອຍຕິດໝົດ. ຖ້າກະໂຫຼະກໍຕິດແລ້ວແມ່ນບໍ່? ເອົາກະເທີບກະເທບໂຕນີ້ກະແມ່ນເງິນເຈົ້າເຮັດໂຕນີ້ນະ. ແມ່ນ. ໂບກ ຫຼືວ່າສາບນີ້ກະແມ່ນຂອງເຈົ້າເບາະ? ແມ່ນ. ໂອ້ ຖືວ່າເກັ່ງເດ້ນີ້ເນາະ ເຮັດຫາເງິນຜູ້ດຽວຈົນ ຊື້ລົດເວັບໄອຄັນໜຶ່ງ. ໄດ້ເວັບໄອຄັນໜຶ່ງ. ເຂົ້າໄປນາພຸ້ນແຫຼະ. ໂອ້ ຍອມຮັບເລີຍພີ່ນ້ອງເອີຍ ເກັ່ງຫຼາຍເນາະ. ເບີນແມ່ນ ອັນໃດກໍ ໄປກວດອີ່ຫຍັງ ມົກອີ່ຫຍັງ ມົກຮວກບໍ່? ມົກຮວກ. ໄປຊ່ອນລະຮວກເນາະ. ເອົາ ພາຍ່າງເລາະເບິ່ງແດ່ຈັກໜ້ອຍໜຶ່ງ ໄປພຸ້ນ. ນີ້ກໍຊິເປັນນ້ຳພັກນ້ຳແລງເນາະ ແຕ່ວ່າຕັ້ງມາດີນະແມ່ນຕັ້ງກັບປະຕູນີ້ເນາະ ນະ ແຕ່ວ່າເກາະກະຕົງກະເທີບໂຕນີ້ນະແມ່ນເປັນເງິນທາງນ້ອງເພິ່ນຫາ ພີ່ນ້ອງເອີຍ ແລ້ວກໍພ້ອມຕິດຕາກະຫຼົງກະໂຫຼນຳແດ່ເນາະ. ກໍຖືວ່າ ໂອ້ຍ ຫຼັງໃຫຍ່ຫຼັງເຕ ພີ່ນ້ອງເອີຍເນາະ. ມື້ນັ້ນມາເພິ່ນກໍຫາເຂົ້າສູ່ພໍ່ຕູນກິນ ແລະ ທີມງານເນາະ. ໂອ້ ຕາຍ ຫັ້ນຊິລົ້ມແລ້ວ ເປັນອະໄລໄປກວດນະ? ດຽວກ່ອນ ຖາມກ່ອນ. ນີ້ກໍແມ່ນໝູ່ຄູ່ເພິ່ນເດ້ນີ້ເນາະ ມາຫຼິ້ນມາຫົວນຳກັນ ພີ່ນ້ອງເອີຍ. ເອົາລະ ມີກັບຂະໜົມເດີ ມາໄວ້ ໄປເອົາ ໄປ ມາແບ່ງກັນ ມາເອົາ. ຫາຍແລ້ວບັດນີ້ ເອົາ ໄປເດີ ແລ້ວລູກສາວບໍ່ກ້າມາບາດນີ້. ບັກຫຼ້າເພິ່ນກໍບໍ່ໄດ້ໃສ່ເສື້ອຊ້ຳ ພີ່ນ້ອງເອີຍເນາະ. ໃຫ້ລູກສາວເດີ ເອົາເດີ ຂອບໃຈ. ໂອເຄ ແບ່ງກັນເດີ. ເອົາລະ ອ້າວ ແບ່ງກັນ ແບ່ງກັນ. ອ້າວ ແມ່ແບ່ງເອົາເລີຍຊິ ນີ້ ໂອເຄ ແຕ່ຂະໜົມ ແບ່ງກັນກິນເນາະ. ໂອເຄ ພີ່ນ້ອງເອີຍ ໄປຊະ ເພື່ອເປັນການບໍ່ເສຍເວລາ ດຽວທາງບ່າວຕົນຈະໄດ້ຂໍຈົບຄລິບ ປິດຄລິບກ່ອນ. ຢູ່ດີມີແຮງເນາະ. ຄາດວ່າມື້ໃດຈະລົງ? ຊິລົງຍັງອີກຫ້າມື້ຫົກມື້ ປະມານຫ້າຫົກມື້ເນາະ. ແມ່ນ ແຕ່ບໍ່ໄດ້ຢູ່ເຮືອນ ຢູ່ເຊໂປນ. ໄປນອນຢູ່ເຊໂປນພຸ້ນ. ແມ່ນ. ຄືໄປນອນຢູ່ເຊໂປນ? ເຊົ່າຫ້ອງຢູ່ ເຊົ່າຫ້ອງຢູ່. ໂອ້ຍເນາະ ເຊົ່າຫ້ອງຢູ່ພຸ້ນ. ໂອເຄ ໂອເຄ ຊັ້ນໄປ ຢູ່ດີມີແຮງ ໂຊກໝານລ່ຳລວຍເດີ. ສະບາຍດີເດີ. ໂອເຄ ມາຂໍໄມແດ່. ໄປພີ່ນ້ອງເອີຍ ບ່າວຕູນຂໍຕົວຈົບຄລິບ ປິດຄລິບກ່ອນເນາະ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ຄອຍເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ສະບາຍດີເດີ.